ລາຍການເພື່ອສັງຄົມຍຸຕິທຳ.ເພີ່ມທະວີນິຕິທຳໃນການປົກຄອງ ແລະ ຍົກສູງປະສິດທິພາບໃນການບໍລິຫານລັດດ້ວຍກົດໝາຍ ແມ່ນປັດໄຈສຳຄັນຕົ້ນຕໍ ເຮັດໃຫ້ການຄຸ້ມຄອງລັດດ້ວຍກົດໝາຍມີຄວາມສັກສິດເຂັ້ມງວດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ມາພົບກັບລາຍການຂອງພວກເຮົາເປັນປະຈຳທຸກວັນອາທິດ ເວລາ 19 ໂມງ 30 ຫາ 20 ໂມງ ແລະ ທຸກວັນຈັນ ເວລາ 10 ໂມງ 30 ຫາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ ແລະ ມາພົບກັນໃນມື້ນີ້ ຮັບໜ້າທີ່ດຳເນີນລາຍການໂດຍ ສີປະໄພ ເພັດປະທຸມມາ. ທ່ານຜູ້ຊົມທີ່ຮັກແພງ, ໃນມື້ນີ້ລາຍການຂອງພວກເຮົາກໍໄດ້ຮວບຮວມເອົາຂ່າວການເຄື່ອນໄຫວວຽກງານຂອງຂະແໜງການຍຸຕິທຳ ແຕ່ສູນກາງລົງຮອດທ້ອງຖິ່ນ ທີ່ສຳຄັນ ແລະ ໜ້າສົນໃຈມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຮົາຈະມາເລີ່ມຕົ້ນກັນທີ່ຂ່າວ ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ຂອງອົງຄະນະພັກກະຊວງຍຸຕິທຳ. ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ຂອງອົງຄະນະພັກກະຊວງຍຸຕິທຳ ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍໃນຕອນເຊົ້າຂອງວັນທີ 28 ສິງຫາ 2025 ເວລາ 8 ໂມງ ທີ່ໂຮງແຮມລາຊະວົງວັນດາວິສຕາ ພາຍໃຕ້ການເປັນປະທານຂອງສະຫາຍ ໄພວີ ສີບຸລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງຍຸຕິທຳ, ເປັນກຽດເຂົ້າຮ່ວມຂອງສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີຄະນະປະຈຳພັກກະຊວງ, ຄະນະບໍລິຫານງານພັກກະຊວງ, ອະດີດການນຳຂອງກະຊວງຍຸຕິທຳ, ຜູ້ຕາງໜ້າຈາກອົງຄະນະພັກຂອງສະພາແຫ່ງຊາດ, ຫ້ອງວ່າການສູນກາງພັກ, ຄະນະຈັດຕັ້ງສູນກາງພັກ, ຄະນະກວດກາສູນກາງພັກ, ຄະນະໂຄສະນາອົບຮົມສູນກາງພັກ, ສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ກະຊວງປ້ອງກັນຄວາມສະຫງົບ, ກອງປະຕິບັດຄຳຕັດສິນຂອງສານ, ສະຖາບັນຍຸຕິທຳແຫ່ງຊາດທັງສາມສາຂາ, ຜູ້ແທນກອງປະຊຸມໃຫຍ່ທົ່ວອົງຄະນະພັກກະຊວງຍຸຕິທຳ ເຂົ້າຮ່ວມທັງໝົດຈຳນວນ 170 ສະຫາຍ. ໃນກອງປະຊຸມ ສະຫາຍ ໄພວີ ສີບຸລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງຍຸຕິທຳ ໄດ້ກ່າວໄຂກອງປະຊຸມໃຫຍ່ຢ່າງເປັນທາງການ, ເຊິ່ງສະຫາຍໄດ້ເນັ້ນໜັກວ່າ ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ຂອງອົງຄະນະພັກກະຊວງຍຸຕິທຳ ເປັນກອງປະຊຸມທີ່ມີຄວາມໝາຍສຳຄັນຍິ່ງໃນຊີວິດການເມືອງຂອງພັກ, ກໍຄືອົງຄະນະພັກກະຊວງຍຸຕິທຳ, ເປັນການຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງຍຸຕິທຳ ໃນໄລຍະ 5 ປີຜ່ານມາ, ທັງເປັນບ້ານດຳເນີນຊີວິດການເມືອງພາຍໃນອົງຄະນະພັກກະຊວງຍຸຕິທຳ ເພື່ອສ້າງການຫັນປ່ຽນທີ່ຕັ້ງໜ້າໃນການນຳພາຊີ້ນຳຂອງຄະນະບໍລິຫານງານພັກກະຊວງຍຸຕິທຳໃນໄລຍະ 5 ປີຕໍ່ໜ້າ. ຫຼັງຈາກນັ້ນ, ສະຫາຍ ເກດສະໜາ ພົມມະຈັນ ກຳມະການຄະນະປະຈຳພັກ, ປະທານກວດກາພັກກະຊວງ ກໍໄດ້ຂຶ້ນນຳສະເໜີຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກກະຊວງຍຸຕິທຳສະໄໝທີ 5. ຈາກນັ້ນ ສະຫາຍ ຄຳພັນ ບຸນພາຄົມ ກຳມະການຄະນະປະຈຳພັກກະຊວງ ກໍໄດ້ນຳສະເໜີແຜນພັດທະນາວຽກງານກົດໝາຍ ແລະ ຍຸຕິທຳ ແລະ ສະຫາຍເລຂາຄະນະບໍລິຫານງານພັກກະຊວງ ກໍໄດ້ຂຶ້ນຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງສະໄໝທີ 5 ຕໍ່ກອງປະຊຸມໃຫຍ່. ຫຼັງຈາກນັ້ນ ຜູ້ແທນກອງປະຊຸມກໍໄດ້ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ສາມເອກະສານຢ່າງມີປະຊາທິປະໄຕ ແລະ ເຫັນດີຮັບຮອງເອົາບົດລາຍງານການເມືອງ, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງສະໄໝທີ 5 ແລະ ແຜນພັດທະນາວຽກງານກົດໝາຍ ແລະ ຍຸຕິທຳ ໄລຍະປີ 2025 ຫາ 2030. ໃນນັ້ນໄດ້ຕີລາຄາດ້ານດີ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນ ການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນ 5 ປີຜ່ານມາ. ກອງປະຊຸມຍັງໄດ້ເປັນເອກະສັນຮັບຮອງເອົາທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມແຕ່ລະດ້ານໃນ 5 ປີຕໍ່ໜ້າ. ຈາກນັ້ນ ສະຫາຍ ວິລະວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະກວດກາສູນກາງພັກ ກໍໄດ້ຂຶ້ນຜ່ານມາດຕະຖານເງື່ອນໄຂຜູ້ອອກຮັບສະໝັກເລືອກຕັ້ງເປັນຄະນະບໍລິຫານງານພັກຊຸດໃໝ່ ແລະ ມາດຕະຖານເງື່ອນໄຂຜູ້ແທນທີ່ຈະໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ. ຈາກນັ້ນໃນກອງປະຊຸມກໍໄດ້ມີການດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກກະຊວງຍຸຕິທຳສະໄໝທີ 6 ຊຶ່ງມີຜູ້ອອກຮັບສະໝັກເລືອກຕັ້ງຈຳນວນ 17 ສະຫາຍ, ເລືອກເອົາຈຳນວນ 13 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກຕັ້ງເອົາສະຫາຍ ໄພວີ ສີບຸລິພາ ເປັນເລຂາຄະນະບໍລິຫານງານພັກກະຊວງ, ສະຫາຍ ຄຳພັນ ບຸນພາຄົມ ເປັນຮອງເລຂາ, ສະຫາຍ ນາງ ສີສຸດາ ໂສພາວັນດີ ເປັນຄະນະປະຈຳພັກ ທັງເປັນປະທານກວດກາພັກກະຊວງ ແລະ ອີກ 10 ສະຫາຍເປັນຄະນະບໍລິຫານງານພັກກະຊວງຍຸຕິທຳສະໄໝທີ 6. ພ້ອມດຽວກັນນີ້, ໃນກອງປະຊຸມຍັງໄດ້ດຳເນີນການປ່ອນບັດເລືອກຕັ້ງເອົາຜູ້ແທນທີ່ຈະໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ. ໃນນີ້ມີຜູ້ແທນສົມບູນຈຳນວນຫົກສະຫາຍ, ສຳຮອງສອງສະຫາຍ. ໃນຕອນທ້າຍຂອງກອງປະຊຸມ, ສະຫາຍ ນາງ ສີໃສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ໃຫ້ກຽດໂອ້ລົມຕໍ່ຄະນະບໍລິຫານງານພັກກະຊວງຍຸຕິທຳຊຸດໃໝ່, ຊຶ່ງສະຫາຍໄດ້ກ່າວຍ້ອງຍໍຊົມເຊີຍ ແລະ ຕີລາຄາສູງໝາກຜົນແຫ່ງຄວາມສຳເລັດໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງຍຸຕິທຳ ໂດຍຜັນຂະຫຍາຍມາເປັນແຜນງານໂຄງການ. ພ້ອມນັ້ນ, ສະຫາຍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນຂໍ້ຄົງຄ້າງ, ຈຶ່ງຮຽກຮ້ອງໃຫ້ຄະນະບໍລິຫານງານພັກຊຸດໃໝ່ ຈະຕ້ອງສືບຕໍ່ປັບປຸງແກ້ໄຂໃນຕໍ່ໜ້າດັ່ງນີ້: ປັບປຸງແບບແຜນນຳພາ ແລະ ວິທີເຮັດວຽກໃຫ້ມີຄຸນນະພາບ, ໂດຍຍຶດໝັ້ນຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ບຸກຄົນຮັບຜິດຊອບ, ໝູນໃຊ້ສະຕິປັນຍາລວມໝູ່, ເພີ່ມທະວີຄວາມເປັນເອກະພາບພາຍໃນພັກ, ຍົກສູງການດຳເນີນຊີວິດການເມືອງຂອງພັກ, ສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ເອົາໃຈໃສ່ໃນການກໍ່ສ້າງພະນັກງານກົດໝາຍໃນຂົງເຂດຍຸຕິທຳໃຫ້ມີຄຸນນະພາບ, ເພີ່ມທະວີຄວາມເອົາໃຈໃສ່ໃນການປັບປຸງ, ບຳລຸງກໍ່ສ້າງພະນັກງານດ້ວຍບາດກ້າວບຸກທະລຸ, ຖືຄຸນນະພາບເປັນກົກ, ເພີ່ມທະວີການຕິດຕາມກວດກາພາຍໃນພັກໃຫ້ໜັກແໜ້ນເຂັ້ມແຂງ, ແກ້ໄຂຜົນການກວດກາໃຫ້ເຂັ້ມງວດ, ສຸມໃສ່ໃນການນຳພາຊີ້ນຳປະຕິບັດວຽກງານວິຊາສະເພາະໃຫ້ບັນລຸຄາດໝາຍຢ່າງມີຄຸນນະພາບ, ເພື່ອຍົກສູງບົດບາດການເປັນເສນາທິການໃຫ້ແກ່ສູນກາງພັກ ແລະ ລັດຖະບານ ກ່ຽວກັບວຽກງານກົດໝາຍ ແລະ ຍຸຕິທຳ ເປັນຕົ້ນ ການສ້າງ ແລະ ປັບປຸງກົດໝາຍໃຫ້ຮັດກຸມ, ຄົບຖ້ວນ, ສອດຄ່ອງກັບແນວທາງນະໂຍບາຍ ແລະ ສາມາດຈັດຕັ້ງປະຕິບັດໄດ້, ໂຄສະນາເຜີຍແຜ່ກົດໝາຍໃຫ້ກວ້າງຂວາງທົ່ວເຖິງທຸກພາກສ່ວນຢ່າງເລິກເຊິ່ງ ແລະ ມີຄຸນນະພາບ, ສຸມໃສ່ນຳພາຊີ້ນຳວຽກງານປະຕິບັດຄຳຕັດສິນຂອງສານໃຫ້ມີຜົນສຳເລັດ ແລະ ເຂັ້ມງວດເດັດຂາດໃນການຈັດຕັ້ງປະຕິບັດ, ພ້ອມກັນບຸກບືນ, ຫ້າວຫັນ, ກຽມພ້ອມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງຍຸຕິທຳ ເຂົ້າສູ່ວຽກງານຕົວຈິງໃຫ້ມີໝາກຜົນສູງຂຶ້ນ. ກອງປະຊຸມໄດ້ດຳເນີນເປັນເວລາ 1 ວັນເຕັມ, ຈຶ່ງອັດລົງດ້ວຍຜົນສຳເລັດອັນຈົບງາມ. ຈາກຂ່າວສູນກາງ, ເຮົາຍັງມີຂ່າວທ້ອງຖິ່ນມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຮົາຈະມາເບິ່ງກັນທີ່ແຂວງຫົວພັນເປີດຮຽນກົດໝາຍຊັ້ນຕົ້ນຊຸດທີ 2 ປະຈຳປີ 2025. ໃນວັນທີ 28 ສິງຫາ 2025 ນີ້, ຫ້ອງການຍຸຕິທຳເມືອງຊຳເໜືອ ໄດ້ຈັດພິທີເປີດຮຽນກົດໝາຍຊັ້ນຕົ້ນໄລຍະ 3 ເດືອນ ຊຸດທີ 1 ປະຈຳປີ 2025 ໃຫ້ພະນັກງານຫຼັກແຫຼ່ງຂັ້ນເມືອງຂຶ້ນ ຢູ່ທີ່ສະໂມສອນຂອງເມືອງຊຳເໜືອ, ໂດຍການເປັນປະທານຂອງທ່ານນາງ ຄຳພອນ ສົມບູນ ຮອງປະທານຄະນະກຳມະການປົກຄອງເມືອງຊຳເໜືອ, ເປັນກຽດເຂົ້າຮ່ວມໂດຍທ່ານ ສັນຕິ ພັນຈາງລີ ຮອງຫົວໜ້າພະແນກຍຸຕິທຳແຂວງ, ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານຫ້ອງການອ້ອມຂ້າງເມືອງຊຳເໜືອ, ຄະນະຮັບຜິດຊອບ, ອາຈານສອນ ແລະ ນັກຮຽນກົດໝາຍຊັ້ນຕົ້ນເຂົ້າຮ່ວມຢ່າງພ້ອມພຽງ. ໃນພິທີດັ່ງກ່າວ, ທ່ານ ສີວົງໄຊ ມະນີວົງ ຮອງຫົວໜ້າຫ້ອງການຍຸຕິທຳເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ວ່າດ້ວຍການອະນຸມັດເປີດຊຸດຮຽນກົດໝາຍຊັ້ນຕົ້ນໄລຍະ 3 ເດືອນ ໃຫ້ພະນັກງານການນຳຫຼັກແຫຼ່ງຂັ້ນເມືອງຊຸດທີ 2 ປະຈຳປີ 2025, ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ກອງເລຂາຊ່ວຍວຽກໃນການເປີດຮຽນກົດໝາຍຊັ້ນຕົ້ນໄລຍະ 3 ເດືອນ ແລະ ຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການແຕ່ງຕັ້ງອາຈານສອນກົດໝາຍຊັ້ນຕົ້ນໄລຍະ 3 ເດືອນ ຊຸດທີ 2 ປະຈຳປີ 2025, ຂໍ້ຕົກລົງຂອງທ່ານເຈົ້າເມືອງວ່າດ້ວຍການອະນຸມັດໃຫ້ພະນັກງານການນຳຫຼັກແຫຼ່ງສືບທ ອດຂັນເມືອງ ເຂົ້າຮຽນກົດໝາຍຊັ້ນຕົ້ນ 3 ເດືອນ. ຊຸດຝຶກອົບຮົມໃນຊຸດນີ້ປະກອບມີນັກຮຽນທັງໝົດ 32 ຄົນ, ຍິງ 13 ຄົນ, ວິຊາຮຽນປະກອບມີ 38 ວິຊາ, ມີ 30.5 ໜ່ວຍກິດ ແລະ 457.5 ຊົ່ວໂມງ, ໃຊ້ເວລາຮຽນທັງໝົດ 3 ເດືອນຈຶ່ງຈະສຳເລັດ. ໃນຕອນທ້າຍກອງປະຊຸມ, ທ່ານນາງ ຄຳພອນ ສົມບູນ ຮອງປະທານຄະນະກຳມະການປົກຄອງເມືອງຊຳເໜືອ ກໍໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ເນັ້ນໜັກໃຫ້ຄະນະຮັບຜິດຊອບ, ອາຈານສອນ ແລະ ນັກຮຽນທຸກທ່ານ ຈົ່ງພ້ອມກັນຕັ້ງໃຈຄົ້ນຄວ້າ, ສົນທະນາແລກປ່ຽນບົດຮຽນນຳຄູອາຈານ, ເປັນເຈົ້າການຍົກສູງຄວາມຮັບຜິດຊອບ, ປະຕິບັດໂມງເວລາ ແລະ ລະບຽບການທີ່ທາງຄະນະຊີ້ນຳວາງອອກ, ເພື່ອເຮັດໃຫ້ຊຸດຝຶກອົບຮົມຄັ້ງນີ້ບັນລຸຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ທ່ານຜູ້ຊົມ, ເຮົາຈະມາຕໍ່ກັນທີ່ຂ່າວ ເປີດຝຶກອົບຮົມກົດໝາຍ 45 ວັນ ຢູ່ກຸ່ມລ້ອງມັດເໜືອ ເມືອງຄຳ. ໃນຕອນເຊົ້າຂອງວັນທີ 1 ກັນຍາ 2025 ເມືອງຄຳ ແຂວງຊຽງຂວາງ ໄດ້ເປີດຊຸດຝຶກອົບຮົມກົດໝາຍ 45 ວັນ ຊຸດທີ 4 ຂຶ້ນ ຢູ່ກຸ່ມລ້ອງມັດເໜືອ ໂດຍການເປັນປະທານຮ່ວມຂອງທ່ານ ຄຳແສງ ໄທລະທົມ ຄະນະປະຈຳພັກເມືອງ, ຮອງປະທານປົກຄອງເມືອງຄຳ ແລະ ທ່ານນາງ ກິ່ງແກ້ວ ພົມມະຈັນ ຮອງຫົວໜ້າພະແນກຍຸຕິທຳແຂວງ, ມີຂະແໜງການທີ່ກ່ຽວຂ້ອງຂອງພະແນກຍຸຕິທຳແຂວງ, ຄະນະຮັບຜິດຊອບຊຸດຝຶກອົບຮົມກົດໝາຍຂັ້ນເມືອງ, ຜູ້ຕາງໜ້າຈາກຫ້ອງການອ້ອມຂ້າງເມືອງ, ຄູອາຈານ, ນາຍບ້ານ, ຮອງນາຍບ້ານ ແລະ ນັກຝຶກອົບຮົມ ທີ່ມາຈາກເກົ້າບ້ານເປົ້າໝາຍຂອງກຸ່ມລ້ອງມັດເໜືອເຂົ້າຮ່ວມ. ໃນພິທີ ທ່ານ ບົວສອນ ວົງດານັນທະພັນ ຮອງຫົວໜ້າຫ້ອງການຍຸຕິທຳເມືອງຄຳ ພ້ອມດ້ວຍຄະນະ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າເມືອງວ່າດ້ວຍການອະນຸມັດເປີດຝຶກອົບຮົມກົດໝາຍ 45 ວັນ, ຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບຊຸດຝຶກອົບຮົມ, ຂໍ້ຕົກລົງວ່າດ້ວຍການຮັບຮອງເອົານັກຝຶກອົບຮົມເຂົ້າຮ່ວມຝຶກອົບຮົມກົດໝາຍ 45 ວັນ ຊຸດທີ 4 ປີ 2025. ຈຸດປະສົງການເປີດຊຸດຝຶກອົບຮົມກົດໝາຍໄລຍະສັ້ນໃນຄັ້ງນີ້ ແມ່ນເພື່ອເຮັດໃຫ້ຄະນະອົງການປົກຄອງບ້ານໃນເກົ້າບ້ານຂອງກຸ່ມລ້ອງມັດເໜືອເມືອງຄຳ ໄດ້ຮັບຮູ້ເນື້ອໃນຄວາມໝາຍ, ຄວາມສຳຄັນຂອງລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆທີ່ລັດວາງອອກ ແລະ ປະກາດໃຊ້ແຕ່ລະໄລຍະ ເພື່ອສືບຕໍ່ນຳພາຊີ້ນຳການຄຸ້ມຄອງ ແລະ ການບໍລິຫານບ້ານໄປຕາມກົດໝາຍ, ຮັບຮູ້ສິດ ແລະ ພັນທະຂອງຕົນ. ຊຸດຝຶກອົບຮົມແມ່ນຖືເອົາການຄົ້ນຄວ້າສົນທະນາແລກປ່ຽນລະຫວ່າງຄູອາຈານກັບຜູ້ເຂົ້າຮ່ວມຝຶກອົບຮົມ. ໃນຊຸດຝຶກອົບຮົມຄັ້ງນີ້ມີຜູ້ເຂົ້າຮ່ວມທັງໝົດ 40 ຄົນ, ຍິງ 11 ຄົນ, ປະກອບມີ 34 ວິຊາ, 22.5 ໜ່ວຍກິດ, 360 ຊົ່ວໂມງ, ໃຊ້ເວລາຮຽນ 45 ວັນ, ເລີ່ມຮຽນຕົວຈິງແຕ່ວັນທີ 2 ກັນຍາ 2025 ເປັນຕົ້ນໄປ ແລະ ຈະສຳເລັດໃນທ້າຍເດືອນຕຸລາ 2025. ໃນຕອນທ້າຍຂອງພິທີ, ຄະນະປະທານກອງປະຊຸມກໍໄດ້ຜັດປ່ຽນກັນມີຄຳເຫັນ, ຊຶ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ຄະນະນຳ, ຄະນະຮັບຜິດຊອບຂັ້ນເມືອງ ແລະ ໄດ້ເນັ້ນໜັກໃຫ້ຄູອາຈານ, ນັກຝຶກອົບຮົມ ຍົກສູງຄວາມຮັບຜິດຊອບ, ປະຕິບັດໂມງເວລາ, ເອົາໃຈໃສ່ໃນການແລກປ່ຽນບົດຮຽນລະຫວ່າງທິດສະດີກັບພຶດຕິກຳຕົວຈິງ ເພື່ອນຳໄປໝູນໃຊ້ເຂົ້າໃນໜ້າທີ່ວຽກງານຂອງຕົນ ແລະ ສາມາດແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ຖືກຕ້ອງສອດຄ່ອງຕາມກົດໝາຍ ແລະ ລະບຽບການທີ່ວາງອອກ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວວຽກງານຂອງຂະແໜງການຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ໜີ້ຊີວິດ, ເຊິ່ງວ່າລະຄອນເລື່ອງດັ່ງກ່າວນັ້ນຈະມີເນື້ອໃນສ່ອງແສງເຖິງບັນຫາໃດ, ຕິດຕາມຮັບຊົມໄດ້ໃນໄລຍະໜ້າ, ແຕ່ຕອນນີ້ພັກກ່ອນ. ຄອມເມັນດຽວທີ່ຄົນພິມບໍ່ຄິດ, ມັນອາດທຳຮ້າຍຈິດໃຈຄົນອື່ນຈົນເຖິງແກ່ຊີວິດໄດ້. ເຈົ້າລະເອີ້ນຂ້ອຍແມ່ນບໍ່? ເຈົ້າສອງຄົນຢູ່ໃນຫ້ອງເສຍຕະຫຼອດ, ຂ້ອຍສົງໄສເຈົ້າມາດົນລະ, ໃຊ້ກະເປົາເງິນມາເບິ່ງດູ. ບໍ່, ຂ້ອຍບໍ່ໄດ້ລັກ. ເດ້ ນີ້ເດ້ເງິນຂ້ອຍນະ, ລະຫັດອັນດຽວກັນເລີຍ. ເລື່ອງນີ້ຕ້ອງຂະຫຍາຍ. ຄືເປັນຄົນແບບນີ້? ຕາຍ! ງາມລະລ້າ, ຂີ້ລັກ. ຂີ້ເຫຍື້ອສັງຄົມ, ຫຼີກໄດ້ຫຼີກ, ຢ່າໄປຢູ່ໃກ້. ຊົ່ວຈັ່ງຊີ້ໄປຕາຍຊະ. ເດ້ ນີ້ເດ້ເງິນຂ້ອຍນະ, ລະຫັດອັນດຽວກັນເລີຍ. ຂ້ອຍຫາເຫັນມັນຕົກຫວ່າງກີ້ນີ້, ຂ້ອຍບໍ່ຮູ້ວ່າແມ່ນເງິນໃຜ, ກໍເລີຍເກັບໄວ້ກ່ອນ. ເອົ້າ ແມ່ນບໍ? ຂອບໃຈເດີ, ຂ້ອຍບໍ່ເສຍໄປໃສກໍດີແລ້ວ. ຂໍໂທດຫຼາຍໆ. ຖ້າເປັນແບບນັ້ນກໍແມ່ນລາວເຮັດຜິດແທ້, ແຕ່ຖ້າບໍ່ແມ່ນຄວາມຈິງ, ລາວສາມາດເອົາຜິດທາງກົດໝາຍຄົນທີ່ໂພສປະຈານລາວໄດ້. ເຈົ້າຮູ້ໄດ້ແນວໃດວ່າຂ້ອຍສາມາດເອົາຜິດຄົນທີ່ໂພສວິດີໂອນັ້ນໄດ້? ຖ້າເຈົ້າຢາກຮູ້, ເຈົ້າກໍຕ້ອງໄດ້ສຶກສາກົດໝາຍໃດ໋. ດຽວນີ້ແຮ່ງມີຄົນບໍ່ດີຫຼາຍຮູບແບບ, ການໄດ້ຮູ້ເລິກເລື່ອງກົດໝາຍຈະເຮັດໃຫ້ເຮົາໄດ້ຮູ້ວ່າເຮົາຈະແກ້ໄຂເລື່ອງນັ້ນໄດ້ແນວໃດ. ແລ້ວຂ້ອຍຈະໄປສຶກສາເລື່ອງກົດໝາຍນັ້ນໄດ້ຢູ່ໃສແດ່? ມັນກໍມີຫຼາຍຊ່ອງທາງຄືກັນ, ບໍ່ວ່າຈະເປັນການອ່ານນຳປຶ້ມ ຫຼື ສອບຖາມຜູ້ທີ່ເພິ່ນຮັບຜິດຊອບໜ້າວຽກກົດໝາຍໂດຍກົງ ຫຼື ອີກວິທີໜຶ່ງທີ່ແທດເໝາະກັບພວກເຮົາຫຼາຍໃນຕອນນີ້ ກໍແມ່ນແອັບພລິເຄຊັນກ່ຽວກັບກົດໝາຍກະຊວງຍຸຕິທຳ, ບໍ່ວ່າຈະຢູ່ໃສກໍສາມາດຊອກຫາຂໍ້ມູນກົດໝາຍໄດ້ງ່າຍໆ, ແຖມຂໍ້ມູນຍັງຖືກຕ້ອງນຳອີກ. ຊື່ແອັບມັນແມ່ນຫຍັງ? ແອັບລາວລໍເດີ້. ມາດຕາ 168 ການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ. ບຸກຄົນໃດຫາກສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 3 ປີ ແລະ ຖືກປັບໃໝ 4 ລ້ານກີບຫາ 20 ລ້ານກີບ. ຂໍຕ້ອນຮັບທ່ານຜູ້ຊົມທຸກທ່ານເຂົ້າສູ່ໄລຍະທີສອງຂອງທາງລາຍການ. ສຳລັບໄລຍະນີ້ຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ໜີ້ຊີວິດ, ເຊິ່ງວ່າລະຄອນເລື່ອງດັ່ງກ່າວນີ້ຈະມີເນື້ອໃນຄືແນວໃດ, ເຊີນບັນດາທ່ານຕິດຕາມຮັບຊົມໄດ້. ຫຍັບອອກໄປ ຫຍັບອອກໄປໄກ. ເຮັດແນວໃດ ເຮັດແນວໃດ? ມ້ຽນ ເຊັດ ເຊັດດີໆ ເຊັດມັນກ້ຽງ ເຊັດ ເຊັດມັນໄຂວ່ ເຊັດລົງໄປ. ໃຫ້ມັນສະອາດ ໃຫ້ມັນສະອາດ. ຢູ່ຫັ້ນອີກ ຢູ່ຫັ້ນ ໃຫ້ມັນຫຼອດ. ອັນນີ້ເຄື່ອງຊັກ ຊັກ ຊັກ ຊັກໃຫ້ມັນສະອາດ. ຫຼິ້ນສອຍຢູ່ຫັ້ນແຫຼະ. ເປັນຫຍັງຊີວິດຂອງເຮົາຄືເປັນແບບນີ້? ພໍ່ຄືບໍ່ຮັກເຮົາເລີຍ? ມັນກາຍກຳນົດມາຫຼາຍແລ້ວນະນີ້. ເຈົ້າຄືຊິບໍ່ມີປັນຍາຫາເງິນມາໃຊ້ແທນຂ້ອຍດອກ. ເອົາແນວນີ້, ຍົກລູກສາວເຈົ້າໃຫ້ຂ້ອຍຊະ ເພື່ອໃຊ້ແທນໜີ້ສິນ. ນອກຈາກນີ້, ຂ້ອຍຈະເອົາເງິນໃຫ້ເຈົ້າອີກຈຳນວນໜຶ່ງ, ຖືວ່າຊື້ຂາດຕົວເລີຍ. ຕົກລົງບໍ່? ເຈົ້າ ຕົກລົງ. ແມ່ມັນເອີຍ ເຈົ້າມານີ້ດູ ໄປບອກອີ່ນ້ອຍເກັບເຄື່ອງໃຫ້ໄປເຮັດວຽກນຳເພິ່ນ. ໄປດຽວນີ້. ຕ້ອງມີຫ້ອງນີ້. ມຶງມານັ່ງເຮັດຫຍັງຢູ່ນີ້? ມຶງຮູ້ບໍ່ເວລາເປັນເງິນເປັນຄຳ? ອອກໄປເຮັດວຽກຢູ່ນອກດຽວນີ້. ຮູ້ບໍ່ວ່າວຽກຢູ່ນອກມັນຫຼາຍສ່ຳໃດ? ມານັ່ງໄຫ້ຫຍັງຢູ່ນີ້ນະ? ໄປ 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 ໄປດຽວນີ້. ເລື່ອງລາວທີ່ເກີດຂຶ້ນກັບຂ້ອຍນີ້, ຂ້ອຍບໍ່ຮູ້ວ່າຈະເຮັດແນວໃດດີ ເຖິງຈະອອກຈາກຂຸມນະຮົກນີ້ໄດ້. ຂ້ອຍກໍແມ່ນຄົນຜູ້ໜຶ່ງ, ເປັນຫຍັງຄືຊື້ຂາຍກັນປານກັບວ່າແມ່ນຜັກແມ່ນປາ? ພໍ່ມັນເອີຍ, ແມ່ຊິອອກໄປນອກຫັ້ນ ຢູ່ເຮືອນດີໆເດີ, ຢ່າສູ່ເຮັດໂລເລ. ແຕ່ທີ່ສຳຄັນນະ ຢ່າເຮັດຫົວງູເດັດຂາດ, ບໍ່ຊັ້ນລະເຈົ້າຕາຍ. ໂດຍ ໂດຍ ເມຍສຸດທີ່ຮັກເອີຍ. ຮູ້ຕິວ່າເມຍເປັນຄົນແນວໃດ? ເຈົ້າ ເຈົ້າຮູ້ແລ້ວ. ໂດຍ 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 ໄປ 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 ມັນຊິຊ້າເວລາເຈົ້າແລ້ວນີ້ນະ. ໂອເຄ ໂດຍ ໂດຍ ໄປ ໄປ ຜົວໄຂປະຕູໃຫ້ນີ້. ຢ່າລືມເດີ. ເຈົ້າ ເຈົ້າ ເຈົ້າ. ຂ້ອຍທໍ້ໃຈຈົນເກືອບຄິດຈະຂ້າຕົວຕາຍ, ແຕ່ຟ້າກໍຍັງເຫັນໃຈຂ້ອຍ. ອີນ້ອຍ ມຶງຢູ່ເຮືອນດີໆເດີ, ມຶງຢ່າຄິດລັກໜີໃດ໋. ກູຊິອອກໄປຊື້ເຄື່ອງນີ້ບຶດດຽວ, ແຕ່ກູກັບມາ ກູບໍ່ເຫັນມຶງລະມຶງຕາຍ. ອ້າຍ ອ້າຍ ຊ່ວຍນ້ອງແດ່. ຮະ ແມ່ນຫຍັງ ແມ່ນຫຍັງອີນາງ? ນ້ອງໜີຈາກເຮືອນນາຍຈ້າງມາ. ເກີດຫຍັງຂຶ້ນ? ເຂົາເຈົ້າ ນ້ອງໄປຂັງໄວ້ ຢູ່ໃສ ຢູ່ໃສ? ໄກຈາກນີ້ບໍ່? ຂ້ອຍຄິດຮອດພໍ່ກັບແມ່ເຫຼືອເກີນ, ແຕ່ຂ້ອຍຄົງບໍ່ສາມາດກັບໄປຫາເພິ່ນໄດ້ໃນຕອນນີ້, ເພາະຕາບໃດທີ່ບາດແຜໃນຫົວໃຈຂອງຂ້ອຍມັນຍັງບໍ່ຈາງຫາຍ, ທຸກໆຢ່າງທີ່ເກີດຂຶ້ນກັບຂ້ອຍ, ຂ້ອຍຈະຄິດເສຍວ່າມັນຄືໜີ້ຊີວິດທີ່ຂ້ອຍໄດ້ຊົດໃຊ້ໄປແລ້ວ. ອີງຕາມປະມວນກົດໝາຍອາຍາແຮງ ສປປ ລາວ ມາດຕາ 213 ການຂາຍຄົນ ໄດ້ລະບຸໄວ້ວ່າ ບຸກຄົນໃດຫາກໄດ້ຂາຍຄົນ ຈະຖືກລົງໂທດຕັດອິດສະຫຼະພາບແຕ່ 5 ປີຫາ 10 ປີ ແລະ ຈະຖືກປັບໃໝແຕ່ 30 ລ້ານກີບຫາ 70 ລ້ານກີບ. ໃນກໍລະນີທີ່ມີການຂາຍແຕ່ສອງຄົນຂຶ້ນໄປ ຈະຖືກລົງໂທດຕັດອິດສະຫຼະພາບແຕ່ 10 ປີຫາ 20 ປີ ແລະ ຈະຖືກປັບໃໝແຕ່ 50 ລ້ານກີບຫາ 100 ລ້ານກີບ. ຜູ້ຊື້ກໍຈະຖືກລົງໂທດໃນສະຖານດຽວກັນ. ຄວາມພະຍາຍາມກໍ່ການກະທຳຜິດກໍຈະຖືກລົງໂທດ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວວຽກງານຂອງຂະແໜງການຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້ ແລະ ລະຄອນສັ້ນທີ່ມີຊື່ເລື່ອງວ່າ ໜີ້ຊີວິດ ທີ່ທາງລາຍການໄດ້ນຳມາສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຫວັງວ່າລະຄອນເລື່ອງດັ່ງກ່າວນີ້ຈະເປັນບົດຮຽນ ແລະ ເປັນຄະຕິເຕືອນໃຈໃຫ້ແກ່ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດຕອນນີ້ ເວລາຂອງທາງລາຍການກໍໃກ້ຈະສິ້ນສຸດລົງແລ້ວ. ຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດຮັບຊົມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ ຜູ້ດຳເນີນລາຍການ ສີປະໄພ ເພັດປະທຸມມາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ ແລ້ວພົບກັນໃໝ່. ສະບາຍດີ.